ສະບາຍດີພີ່ນ້ອງ ຈະພາພີ່ນ້ອງມາກິນເອາະປາຍ່າງ ຫຼືວ່າເອາະປາແຫ້ງ ນີ້ ນີ້ປາຍ່າງແຫ້ງແລ້ວມາເຮັດເອາະເນາະ ແຊບພີ່ນ້ອງ ແຊບຫອມໆ ໂອ້ຍ ເຂົາເປີດເພງແດ່ ເຂົາມັດແຂນພີ່ນ້ອງເອີຍ ນີ້ ອັນນີ້ຈະເປັນໜໍ່ຂ່າ ໜໍ່ຂ່າມາທັງກົກທັງຮາກເລີຍ ມາກັບເອາະປາແດກ ເອົາມາ ແຊບນຳກັນພີ່ນ້ອງ ດົນບໍ່ໄດ້ກິນ ໂອ້ ລອງເອາະປາແດກກັນ ແຊບນົວໆ ນົວໆເດີພີ່ນ້ອງ ເອາະປາແດກ ປາແດກເຮັດເອງ ປາຍ່າງ ປາແຫ້ງ ມາ ມາພີ່ນ້ອງ. ເປີດເປັນນານ ນານເລີຍເດີ. ແຊບໆ ນົວໆ. ເອົາໃສ່ໝາກເຂືອ ຜັກອີ່ຕູ່ ໃສ່ຫົວຜັກບົ່ວ. ແຊບໆ ພີ່ນ້ອງ ມີກ້າງໜ້ອຍໜຶ່ງນະ. ໜໍ່ຂ່າເຜົາເນາະ ເຜົາມັນອອກຫອມໆ ໜ້ອຍໜຶ່ງ ກັບເອາະປາແດກ ແຊບໆ. ແຊບນົວໆ. ໜໍ່ໃຫຍ່ໆ ເບິ່ງ ກົກຕ່າງຫາກ ຄວາມຍາວ ມາເຜົາ. ແຊບເນາະ ຫວານໆ ເຜັດໆ ຫວານໆ. ກໍຈ້ຳປາແດກເຂົ້າກັນດີ. ກ້າງເນາະ ກ້າງ ກະຈາຍເອົາ ປັນໜ້ອຍໜຶ່ງ. ເປີດເພງແຮງເລີຍພີ່ນ້ອງເອີຍ ບໍ່ວ່າກັນເນາະ ພີ່ນ້ອງເນາະ. ເຈົ້າຂອງມີວຽກເຂົາເຈົ້າ ປອກມັນກິນມັນຈຶ່ງຄັກ. ນີ້ ໂອ້ ເຮັດປາແດກ ເອົາກຸ້ງໃສ່ໄດ້ນີ້. ປາແດກກຸ້ງ ແດກປາ ໃສ່ລົງກັນ ນົວໆ. ຍອດອ່ອນໆ ຫວານໆ ເນາະ. ໄດ້ລົດຊາດດີ. ນີ້ ເຂົ້າກັບໜໍ່ຂ່າ. ສະໄໝກ່ອນ ແຕ່ກີ້ເຂົາເກີດລູກ ຄອດລູກ ມາກິນເຂົ້າກັບນີ້ ໜໍ່ຂ່າ ພີ່ນ້ອງ ກິນເຂົ້າກັບໜໍ່ຂ່າກັບໝົກເກືອ. ສະໄໝພໍ່ແມ່ເຮົາ ບໍ່ມີໂຮງໝໍເນຍ ກິນຫຍັງກໍຢ້ານຄະລຳ ຢ້ານຜິດເດືອນ ຢ້ານຜິດກຳ. ກິນເຂົ້າກັບໜໍ່ຂ່າ. ໜໍ່ຂ່າກັບເກືອ ເກືອມາໝົກເປັນເກືອດຳ. ອັນນີ້ສ່ວນລູກສ່ວນຫຼານເຮົາກໍແຄນແລ້ວ. ນີ້ກໍແຊບພີ່ນ້ອງ. ເອົາອັນນີ້ອອກກ່ອນ. ໂອ້ຍ ຂໍອະໄພນຳພີ່ນ້ອງ. ແຊບກາຍ ແຊບນົວກາຍ. ໝົກຫົວຜັກບົ່ວໃສ່ ຫອມ ຜັກຊີເລີຍ. ເອົາ ເທົ່ານີ້ກ່ອນພີ່ນ້ອງ ກໍຂອບໃຈທີ່ຕາມຮັບຊົມ. ຖ່າຍຍາວໃຫ້ພີ່ນ້ອງກໍຊິລົບກວນພີ່ນ້ອງເບິ່ງຍາວໂພດເນາະ. ຂໍຂອບໃຈຫຼາຍໆ.